ຜ່ນດິນດີ ມີນົກມາຢູ່ອາໄສ. ແຂວງກາເມົາຂອງຫວຽດນາມ ເປັນພື້ນທີ່ແຜ່ນດິນດີ ມີນົກມາຢູ່ອາໄສ. ພື້ນທີ່ແຫ່ງນີ້ມີສວນນົກຂະໜາດໃຫຍ່ນ້ອຍຫຼາຍແຫ່ງ, ແຕ່ລະສະຖານທີ່ມີເລື່ອງລາວ ແລະ ຄວາມງາມເປັນເອກະລັກແຕກຕ່າງກັນ, ແຕ່ຈຸດຮ່ວມສຳຄັນແມ່ນນ້ຳໃຈຂອງຜູ້ຄົນທີ່ດູແລ ແລະ ທະນຸຖະໜອມນົກປ່າຢ່າງເອົາໃຈໃສ່. ຊື່ສວນນົກກໍແມ່ນຊື່ຂອງຊາວນາອາຍຸສູງຄົນໜຶ່ງ ຜູ້ທີ່ມີຄວາມຮັກພິເສດຕໍ່ນົກປ່າ. ນັບຈາກພື້ນທີ່ປ່າດິນຕ່ຳທີ່ຖືກປ່ອຍປະລະເລີຍ, ຄອບຄົວລຸງຕື້ຊື່ໄດ້ພາກັນປູກໄມ້ໄຜ່, ໄມ້ໄຜ່ນ້ອຍ, ຕົ້ນບຶງບາດ ແລະ ສິ່ງທີ່ມະຫັດສະຈັນເກີດຂຶ້ນ. ເບື້ອງຕົ້ນມີນົກບໍ່ພໍເທົ່າໃດໂຕມາເຮັດຮັງໃສ່, ຈົນຮອດປີ 2004 ພື້ນທີ່ແຫ່ງນີ້ກໍໄດ້ກາຍເປັນສວນນົກ, ມີຈຳນວນນົກເພີ່ມຂຶ້ນ ແລະ ຄອບຄົວກໍສືບຕໍ່ປູກຕົ້ນໄມ້ເພີ່ມຕື່ມ ເພື່ອໃຫ້ນົກມີບ່ອນອາໄສ ແລະ ຂະຫຍາຍພັນດ້ວຍສິ່ງແວດລ້ອມສະອາດ ແລະ ໝັ້ນຄົງ. ຈຳນວນນົກກໍເພີ່ມຂຶ້ນທຸກປີ, ຈົນເຖິງປັດຈຸບັນ ສວນໄດ້ຂະຫຍາຍກວ້າງກວ່າ 10 ເຮັກຕາແລ້ວ. ທ່ານ ເຈືອງ ມິງຖັງ ເຈົ້າຂອງສວນນົກຕື້ຊື່ກ່າວວ່າ, ຢູ່ສວນແຫ່ງນີ້ມີນົກປະມານ 18 ຊະນິດ ແລະ ມີຈຳນວນປະມານ 300,000 ກວ່າໂຕ. ມີນົກໜາແໜ້ນທີ່ສຸດແມ່ນຕອນແລງ. ເມື່ອກ່າວເຖິງນົກ ຕ້ອງກ່າວເຖິງຄວາມຫຼົງໄຫຼ ແລະ ຄວາມຮັກຂອງພວກມັນ. ຕ້ອງຮັກສາ, ປ່ອຍປາ, ດູແລຕົ້ນໄມ້, ດູແລແຕ່ລະຮັງ. ເວລາຝົນຕົກ, ຮັງນົກຕົກລົງດິນກໍຕ້ອງໄປຍົກຂຶ້ນໃໝ່. ຍ້ອນນ້ຳໃຈຂອງລຸງຕື້ຊື່ ແລະ ລູກຊາຍຜູ້ສືບທອດ ໄດ້ເຮັດໃຫ້ນົກປ່າເລືອກອາໄສຢູ່ສະຖານທີ່ແຫ່ງນີ້ມາຕະຫຼອດ 22 ປີ ແລະ ກາຍເປັນແຫຼ່ງທ່ອງທ່ຽວທີ່ມີຊື່ສຽງຂອງແຂວງກາເມົາ. ໃນໄລຍະນີ້, ສວນນົກກຳລັງເຂົ້າສູ່ລະດູຂະຫຍາຍພັນ, ເຊິ່ງເປັນເວລາທີ່ງາມ ແລະ ຄຶກຄື້ນທີ່ສຸດ. ນັກທ່ອງທ່ຽວສາມາດຂຶ້ນມາຫໍສູງເພື່ອສັງເກດທິວທັດທັງໝົດຂອງສວນ ແລະ ນັ່ງເຮືອນ້ອຍລ່ອງໄປຕາມຫ້ວຍ, ພ້ອມປະສົບການຫາປາ ແລະ ດັກປູ. ເຈົ້າຂອງສວນຍັງເປັນທັງຜູ້ນຳທ່ຽວທີ່ຈື່ຊື່ນົກໄດ້ເກືອບ 20 ຊະນິດ, ພ້ອມທັງອະທິບາຍນິໄສແຕ່ລະຊະນິດໄດ້ຢ່າງຊັດເຈນ. ທ້າວ ເຈືອງ ມິງຖັງ ເຈົ້າຂອງສວນນົກຕື້ຊື່ ໄດ້ໃຫ້ຮູ້ຕື່ມອີກວ່າ, ພໍຮອດເດືອນພຶດສະພາ ແລະ ເດືອນມິຖຸນາ ຈະເປັນໄລຍະເລີ່ມເຂົ້າສູ່ລະດູການຂະຫຍາຍພັນ, ຕ້ອງກຽມອາຫານໃຫ້ນົກ, ເພາະມັນອອກໄປຫາອາຫານໄກບໍ່ໄດ້. ອີກຢ່າງແມ່ນຕ້ອງໄດ້ປູກຕົ້ນໄມ້ໃຫ້ໜາແໜ້ນຂຶ້ນ ແລະ ຕ້ອງປ້ອງກັນຄົນລ່ານົກຕື່ມອີກ.